ມື້ນີ້ພີ່ນ້ອງເຮົາຊິອອກມາຂອບຄຸນ ແລະກະແຈ້ງ FC ວ່າຜູ້ຫຼັກຜູ້ໃຫຍ່ ເງິນທີ່ຊ່ວຍເຮົາໄປໂຮງບານມື້ນັ້ນ ມັນມີຈັກຄົນພີ່ນ້ອງ ມັນຜູ້ເທົ່າໃດເນາະ. ລະມັນເທົ່າໃດພີ່ນ້ອງ ຄົນທີ່ຊ່ອຍເຮົາເນາະ. ລະຜູ້ທີໜຶ່ງ ເອື້ອຍຈູລີ ຜູ້ທີສອງ ແມ່ກົງວາລີ ສອງທ່ານ ແລ້ວກະຜູ້ທີສາມ ເອື້ອຍນາງ ຜູ້ທີສີ່ ພໍ່ໃຫຍ່ຈາກລາດບຸລີ ຜູ້ທີຫ້າ ແລະ ບໍ່ຈັກຊື່ເພິ່ນນະ ເພິ່ນຢູ່ກຸງເທບ ຊ່ອຍຜູ້ເທົ່າໃດນັ້ນ ມາຟັງນຳກັນໃນຄລິບນີ້ເລີຍພີ່ນ້ອງເອີຍເນາະ. ເອົາລະ ເຮົາຊິອອກມາຂອບບຸນຂອບຄຸນເພິ່ນຈາກຫົວໃຈອີ່ຫຼີ ລາຍຊື່ຜູ້ທີ່ຊ່ອຍເຮົາ ຊ່ອຍບ່າວບອດໃນມື້ນັ້ນເນາະ. ອັນນີ້ຜູ້ຊ່ອຍສັງວຽງເຮົາກໍຍັງບໍ່ຮູ້ພີ່ນ້ອງເອີຍ. ເຮົາອອກມາຂອບຄຸນຜູ້ທີ່ຊ່ອຍເຮົາໃນ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ເອົາ ພີ່ນ້ອງເອີຍ ໂດຍ ໂດຍ ມື້ນີ້ກໍຝົນຕົກ ເປີດພາບຂຶ້ນກໍຍັງຢູ່ເຮືອນຢູ່ຊານຢູ່ພີ່ນ້ອງເອີຍ. ມື້ນີ້ເຮົາຊິມາແຈ້ງຂ່າວໃຫ້ FC ຮູ້ນຳກັນພີ່ນ້ອງເອີຍ ແລະກະຊິອອກມາຂອບບຸນຂອບຄຸນທາງຜູ້ໃຈດີທີ່ຊົດຊ່ວຍເງິນຄ່າໂຮງພະຍາບານທີ່ບ່າວບອດໄປມື້ນັ້ນພີ່ນ້ອງເອີຍເນາະ. ກ່ອນອື່ນ ກາບທັກທາຍສະບາຍດີເດີເນາະ ສະບາຍດີ FC ທ່ານຜູ້ຊົມເບິດສູ່ຜູ້ສູ່ຄົນສູ່ໝ່ອງສູ່ບ່ອນເນາະ. ບ່າວບອດກະບໍ່ມີຫຍັງຫຼາຍພີ່ນ້ອງເອີຍ ບາດນີ້ຢາກອອກມາຂອບໃຈ ແລະກະຂອບຄຸນ ຂອບບຸນຂອບຄຸນເພິ່ນ ຜູ້ທີ່ຊ່ອຍພີ່ນ້ອງເອີຍ ຜູ້ໃຈດີທີ່ຊ່ອຍບ່າວບອດໄປໂຮງບານມື້ນັ້ນເນາະ. ເບິດຄູ່ຄົນເລີຍພີ່ນ້ອງເອີຍ ບ່າວບອດຊິເອົາອອກມາຂອບຄຸນໃນຄລິບດຽວກັນເລີຍພີ່ນ້ອງເອີຍ. ຜູ້ທີ່ຊ່ອຍເຮົາໃນມື້ນັ້ນ ເວົ້າງ່າຍ ເຮົາກໍຮູ້ສຶກແບບດີໃຈອີ່ຫຼີພີ່ນ້ອງເອີຍ ດີໃຈຫຼາຍ ຈົນບໍ່ຈັກແນວຊິຕອບແທນແຫຼະພີ່ນ້ອງເອີຍ. ເພາະວ່າບ່າວບອດກະໃນມື້ນັ້ນເນາະ ເວົ້າງ່າຍໆ ຊ່ວງມໍລະສຸມ ອ້າຍກະເປັນບາດນີ້ ໂຕເອງກະເປັນ ບ່າວໂອລິນ້ອງຊາຍກະເປັນຫັ້ນນະ ເລີຍ ໂອ້ ບາດນີ້ ບໍ່ຈັກແນວຊິເຮັດ ລະມີຜູ້ໃຈບຸນເນາະ ຜູ້ໃຈດີເພິ່ນຊ່ອຍຄ່າໂຮງບານ ແລະ ຄ່າກິນຄ່າຢູ່ຫັ້ນແຫຼະພີ່ນ້ອງເອີຍ. ໜຶ່ງ ແມ່ກົງວາລີກັບເອື້ອຍຈູລີ ໜຶ່ງ ແມ່ກົງວາລີເນາະ ສອງ ເອື້ອຍຈູລີ ສອງທ່ານນີ້ກະຜູ້ລະ 5,000 ບາດ ລວມກັນເປັນ 10,000 ບາດ ສອງທ່ານນີ້ ແມ່ກົງວາລີກັບເອື້ອຍຈູລີ. ຂອບຄຸນຂອບອົກຂອບໃຈເພິ່ນເດີເນາະ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນລ່ຳເພິ່ນລວຍ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ສາທຸ ອາຍຸ 10,000 ປີ 100 ປີເດີແມ່ເດີ ລ່ຳລວຍຍິ່ງຂຶ້ນກັບເອື້ອຍ ສາທຸເນາະ. ບ່າວບອດກະຮູ້ສຶກແບບ ໂອ້ ຈັກຊິຕອບແທນແບບໃດ ເພາະວ່າຄັນຊິຕອບແທນດ້ວຍເຫື່ອແຮງກະມັນຢູ່ໄກກັນພີ່ນ້ອງ ຄັນຊິຕອບແທນດ້ວຍສິ່ງຂອງກະຄືເຫັນນີ້ແຫຼະ ບ່າວບອດກະບໍ່ໄດ້ມີຫຍັງເນາະ. ຈັ່ງໃດກະຂໍໃຫ້ເພິ່ນສຸກກາຍສະບາຍໃຈຊະ ເຮົາກະໄດ້ໃຫ້ພອນເພິ່ນຊ່ຳນີ້ແຫຼະເນາະ. ໂດຍສະເພາະບ່າວບອດເດ້ນະພີ່ນ້ອງເອີຍ ເພິ່ນຊ່ອຍຄອບຄົວບ່າວບອດນັ້ນນະ ແຕ່ວ່າຄອບຄົວລຸງວຽງກັບຄອບຄົວບ່າວໂອລິ ເຮົາກໍບໍ່ຮູ້ນຳດອກ ຕົວນະວ່າເພິ່ນຊ່ອຍທຳໃດ ເພາະວ່າເພິ່ນຊ່ອຍເຮົານີ້ ເພິ່ນກໍໃຫ້ບ່າວໂອລິເອົາມາໃຫ້ຫັ້ນນະ ເງິນ 10,000 ບາດ ສອງຄົນ ແຕ່ເພິ່ນນະ ລວມກັນເນາະ. ຂອບໃຈເພິ່ນຫຼາຍໆເດີເນາະ. ລະຜູ້ທີສອງບາດ ຄຳວັດກໍຊິເວົ້າໃຫ້ຟັງ ເປັນເອື້ອຍນາງ ພີ່ນ້ອງເອີຍ ເປັນເອື້ອຍນາງ ເພິ່ນຢູ່ຈັກປະເທດນອກພຸ້ນລະ ເພິ່ນເຄີຍໃຫ້ບ່າວວັດເປັນສະພານບຸນເທື່ອໜຶ່ງ ໄປເຮັດເຮືອນແມ່ຕູ້ທາ ໄປເຮັດເຮືອນໄພເຮືອນຄົວນັ້ນແຫຼະ ເພິ່ນໄດ້ຊ່ອຍບ່າວວັດເຂົ້າມາອີກ ເພິ່ນກະຊ່ອຍເຂົ້າມາ 4,000 ບາດ ພີ່ນ້ອງ ເອື້ອຍນາງ ກໍຂອບອົກຂອບໃຈເພິ່ນຫຼາຍໆເດີ ອັນນີ້ກໍເນາະ ຂໍໃຫ້ເອື້ອຍນາງຢູ່ດີມີແຮງ ລ່ຳລວຍ ລ່ຳລວຍ ອາຍຸໝັ້ນຂວັນຍືນເດີເອື້ອຍນາງເດີເນາະ ສາທຸ. ບ່າວວັດກໍບໍ່ມີຫຍັງຊິຕອບແທນ ແລ້ວກໍໄດ້ແຕ່ອອກມາຂອບຄຸນຂອບຄຸນ ແລ້ວກໍຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານສຸກກາຍສະບາຍໃຈເດີເນາະ. ບ່າວວັດກໍບໍ່ໄດ້ຕົວະໄດ້ອຳພີ່ນ້ອງເອີຍ ຜູ້ອອກມາຊ່ອຍສ່ຳໃດສ່ຳໃດ ເຮົາກໍອອກມາຂອບຄຸນເພິ່ນສ່ຳນັ້ນ ໃຜຊ່ອຍສ່ຳໃດເຮົາກໍເວົ້າອອກໃນຄລິບໃຫ້ FC ຮູ້ເລີຍ ຮູ້ນຳກັນ ຜູ້ແມ່ກົງວາລີກັບເອື້ອຍຈູລີລະຜູ້ 5,000 ເອື້ອຍນາງລະ 4,000 ລະມີອີກພໍ່ໃຫຍ່ຈາກລາດບູລີ ເພິ່ນກໍຊ່ອຍຄ່າຫ້ອງ ເພິ່ນວ່າ 1,000 ບາດ. ກໍຂໍຂອບອົກຂອບໃຈເພິ່ນຫຼາຍໆ ພໍ່ໃຫຍ່ຈາກລາດບູລີ ຖ້າໄດ້ເຫັນຄລິບນີ້ກໍເນາະ ຂໍໃຫ້ທ່ານຢູ່ດີມີແຮງເດີ ຂໍໃຫ້ທ່ານອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍ ສາທຸ ຊ່ອຍມາສ່ຳນີ້ ຂໍໃຫ້ໄຫຼຄືນໄປຫາຜູ້ໃຫຍ່ເພິ່ນຮ້ອຍເທົ່າພັນເທົ່າເດີ ສາທຸ ສາທຸ. ບ່າວວັດກະ ແລ້ວກະຜູ້ທີ່ອັນ ແມ່ກົງວາລີ ເອື້ອຍຈູລີ ເອື້ອຍນາງ ແລ້ວກະພໍ່ໃຫຍ່ຈາກລາດບູລີ ຫາກະສີ່ທ່ານ ລວມກັນກະເປັນໄດ້ 15,000 ແລ້ວພີ່ນ້ອງ. ແລ້ວກະອີກທ່ານໜຶ່ງຢູ່ໄທ ເພິ່ນຊ່ອຍເຂົ້າມາ ຄ່າກິນຄ່າຢູ່ນັ້ນແຫຼະ ຄ່າຂະໜົມຫຼານ ເພິ່ນວ່າ 100 ບາດ ພີ່ນ້ອງເອີຍ 100 ບາດ. ຜູ້ນີ້ເຮົາບໍ່ຈັກຊື່ເພິ່ນ ເພິ່ນກໍຊ່ອຍດ້ວຍໃຈ ເຖິງຊິເປັນເງິນບໍ່ຫຼາຍ ເຮົາກໍເຄົາລົບນັບຖື ແລະກໍນ້ຳໃຈຂອງເພິ່ນເນາະ. ເຮົາບໍ່ແມ່ນຍາດຕິພີ່ນ້ອງເພິ່ນ ເພິ່ນກໍຍັງຊ່ອຍ ຂອບໃຈເພິ່ນຫຼາຍໆເດີເນາະ. ເພິ່ນວ່າໃຫ້ຄ່າຂະໜົມນ້ອງເດຍເດີ ເພິ່ນວ່າ 100 ບາດ ຂອບໃຈເພິ່ນ. ບ່າວວັດກະບໍ່ໄດ້ມີ FC ຫຼວງຫຼາຍພີ່ນ້ອງເອີຍ ກໍເລີຍຈັກຊິວ່າແນວໃດລະ ຄົນເບິ່ງກໍບໍ່ຫຼາຍພີ່ນ້ອງເອີຍເນາະ. ຊ່ອຍຊ່ຳນີ້ ບ່າວວັດກໍຖືວ່າຮູ້ສຶກແບບ ຈັກຊິຂອບໃຈເພິ່ນຈັ່ງໃດ ບ່າວວັດກໍບໍ່ຈັກແນວຊິຂອບຄຸນລະ ໄດ້ແຕ່ໃຫ້ຄຳອວຍພອນ ເບິດແນວຊິວ່າເນາະ. ກໍມີຊ່ຳນີ້ແຫຼະເນາະ ບ່າວວັດ ຄົນທີ່ຊ່ອຍບ່າວວັດນະ. ຜູ້ເອື້ອຍນາງລາວກໍໃຫ້ວ່າມາຊື້ກິນຊື້ຢູ່ໃຊ້ຈ່າຍໃນໂຮງໝໍລະ ຊື້ກິນຊື້ຢູ່ກັບອ້າຍຫັ້ນລະ ກັບລຸງວຽງລາວວ່ານະ. ເຮົາກໍຊື້ກິນຊື້ຢູ່ກັບລຸງວຽງລະມື້ນັ້ນເນາະ ກໍດີໃຈລະ. ແຕ່ວ່າເລື່ອງຂອງຊ່າງວຽງນີ້ ເຮົາກໍຢາກຊ່ອຍຢູ່ພີ່ນ້ອງເອີຍ ແຕ່ວ່າເຮົາກໍພໍເຮົານະ ຈັກຊິວ່າແນວໃດລະ ແຕ່ວ່າມີເທົ່າທີ່ຊ່ອຍໄດ້ພີ່ນ້ອງເອີຍ. ບໍ່ຈັກແນວຄືກັນ ເຮົາກໍໄດ້ ເຮົາກໍໜັກ ບໍ່ຈັກຜ່ອນລົດ ບໍ່ຈັກເອົາຄອບຄົວ ຊື້ກິນຊື້ຢູ່ໃນຄອບຄົວ ອີໄລ່ມາເຮົານີ້ ໂອ້ ມັນໄປລະ. ນີ້ແຫຼະພີ່ນ້ອງເອີຍ ບ່າວວັດກະ ແຕ່ວ່າຄ່າໃຊ້ຈ່າຍນະມັນສູງພີ່ນ້ອງເອີຍ ຫາເອົາໄປນະ ຕັ້ງແຕ່ລົງຈາກເຮືອນໄປນະ ລວມແລ້ວນະເບິດເງິນຢູ່ປະມານ 27,000 28,000 ລວມເບິດນະພີ່ນ້ອງ. ຈັກຊື້ຫຍັງໃຊ້ຈ່າຍໄປນຳລົດນຳລາງ ແລ່ນບັດນີ້ຫັ້ນນີ້ກວ່າຊິໄປໄດ້ ຊື້ກິນຊື້ຢູ່ລະເບິດພີ່ນ້ອງ. ໃຄແນ່ແຕ່ມີ FC ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ວ່າບອດເບິດຊ່ຳນີ້ ຊ່າງລ້ຽງແຮ່ງຊິເບິດຫຼາຍພີ່ນ້ອງເອີຍ. ເຮົາກໍອຸກໃຈນຳເພິ່ນຢູ່ ຄັນຊິໄປເວົ້າຫຼາຍເລື່ອງເງິນເລື່ອງຄຳ ຖ້າຊ່າງວຽງເປັນໜີ້ເທົ່າໃດ ເບິດເທົ່າໃດ ບັດວ່າ FC ກໍຄອມເມັນເຂົ້າມາຕິກໍຫຼາຍພີ່ນ້ອງເອີຍ ວ່າບອດຖ່າຍຄລິບມີແຕ່ເວົ້າເລື່ອງເງິນເລື່ອງຄຳ ຄືຢາກໃຫ້ຜູ້ໃຫຍ່ຊ່ອຍແຮງເນາະ ຫຍັງປະມານນີ້ ມັນກໍ ໂອ້ຍ ຈັກຊິວ່າແນວໃດພີ່ນ້ອງເອີຍ ເຮົາເວົ້າເຖິງຄວາມເບິດແລ້ວມັນທຸກຍາກຫັ້ນນະ ອີກຢ່າງເຮົາກໍບໍ່ໄດ້ເຮັດງານການອີ່ສັງຫັ້ນນະ ເຮົາອອກມາຂໍອອກຈາກໂຮງມັດໂຮງໝໍພີ່ນ້ອງເອີຍ ບັດນີ້ FC ຮ້າຍວ່າຫົວແຂງດື້ຈັ່ງຊັ້ນຈັ່ງຊີ້ ເຮົາແຮ່ງຢາກຢູ່ແລ້ວພີ່ນ້ອງເອີຍ ຄັນເຮົາມີເງິນສູ້ ກະຊິມີຄ່າລົດມາ ເຮົາກໍສູ້ແລ້ວ ພີ່ນ້ອງເອີຍ ແຕ່ວ່າເຮົາກວດເບິ່ງສອງມື້ແລ້ວກໍບໍ່ໄດ້ເປັນຫຍັງຫັ້ນນະ ກໍເລີຍຂໍເພິ່ນອອກມາພີ່ນ້ອງເອີຍ ກໍບໍ່ໄດ້ເປັນຫຍັງດອກ ອອກມາແລ້ວກໍໄດ້ ເພິ່ນກໍບໍ່ໄດ້ວ່າໄດ້ຮ້າຍ ຄັນວ່າເບິດທຶນສູ້ແລ້ວກໍບໍ່ເປັນຫຍັງ ເພິ່ນວ່າ ທ່ານໝໍເພິ່ນກໍບໍ່ໄດ້ວ່າເນາະ ເພິ່ນກໍບໍ່ໄດ້ຄຸມ ກະ ສ່ຳນີ້ແຫຼະພີ່ນ້ອງເອີຍ ບ່າວບອດນະອອກມາແຈ້ງ FC ໃຫ້ຊາບລາຍຊື່ຜູ້ທີ່ຊ່ອຍບ່າວບອດເນາະ ບ່າວບອດກໍບໍ່ມີຕົວະພີ່ນ້ອງເອີຍ ແລ້ວກໍມີອັນທາງແມ່ປ້າອັນແຫວນ ລາວກໍໂທຕິດຕໍ່ຖາມຂ່າວຢູ່ພີ່ນ້ອງເອີຍ ແຕ່ວ່າລາວກໍວ່າຢາກຊ່ອຍຢູ່ ລາວວ່າ ແຕ່ວ່າຍັງບໍ່ມີເວລາ. ແມ່ປ້າແຫວນກໍຂອບໃຈເພິ່ນຫຼາຍໆເດີເນາະ ທີ່ເພິ່ນໂທຖາມຂ່າວ ແລ້ວກໍຢາກຊ່ອຍເນາະ. ປ້າແຫວນນີ້ເພິ່ນເຄີຍຊ່ອຍເຮົາໃນມື້ນັ້ນ ວ່າຊິເຮັດຄອກໄກ່ເນາະ ແຕ່ແລ້ວກໍຝົນຕົກລິນລົງເລື້ອຍແບບນີ້ ແລ້ວກໍບໍ່ໄດ້ເຮັດ ແລ້ວກໍຍັງບໍ່ໄດ້ເຮັດເລີຍພີ່ນ້ອງ ເບິດຝົນພຸ້ນລະເນາະ ຈັ່ງຊິເຮັດຄອກໄກ່ໃຫ້ປ້າແຫວນເບິ່ງກໍໄດ້ ແຕ່ວ່າ ເພາະວ່າປີນີ້ເຮົາຊິບໍ່ໃຫ້ເມຍໄປຂາຍເຄື່ອງເດ້ ຊິໃຫ້ເມຍຢູ່ຕັ້ງຫຼັກ ຫາເງິນຫາຄຳຊ່ອຍກັນຢູ່ເຮືອນ ລ້ຽງລູກລ້ຽງເຕົ້າ ເພາະວ່າຍ່າຜູ້ເອົາເດັກນ້ອຍ ຜູ້ເອົາລູກກະເລີ່ມເຖົ້າແລ້ວເດ້ ລາວກໍບໍ່ຄ່ອຍແຂງແຮງເນາະ. ແລ້ວກະເອື້ອຍພິມເນາະ ເພິ່ນກະໂທຖາມຂ່າວ ໂທອັນຄຸຍຖາມນັ້ນນີ້ ກະຂອບໃຈເພິ່ນຫຼາຍໆເນາະ. ຂະໜາດຊ່າງວຽງນອນໜ້າຫ້ອງ ເອື້ອຍພິມລາວກໍຍັງວ່າ ເອີ ເອື້ອຍຊິຈ້າງໃຫ້ດອກ ໃຫ້ໄປຫາເຊົ່າຫ້ອງນອນຊະ ລາວວ່າ ມັນຢ້ານມັນບໍ່ສະບາຍ ຢ້ານອັນຕະລາຍ ລາວ. ກໍຂອບໃຈເພິ່ນຫຼາຍໆເນາະ FC ຜູ້ເປັນຫ່ວງເຮົາກໍຫຼາຍ ຜູ້ຊັງເຮົາກໍມີ ພີ່ນ້ອງເອີຍ. ນີ້ລະຄົນເຮົາ ເຮັດໃຫ້ຄົນແພງເບິດຄູ່ຄົນອາດຊິບໍ່ໄດ້ ເຮັດໃຫ້ຄົນຊັງເບິດຄູ່ຄົນນີ້ອາດຊິງ່າຍກວ່າເຮັດໃຫ້ຄົນແພງ ເພາະວ່າຄັນເຮັດໃຫ້ຄົນຊັງນີ້ມັນງ່າຍແຮງໃດ໋ພີ່ນ້ອງເອີຍເນາະ ເຮັດໃຫ້ຄົນແພງນີ້ມັນຊິຍາກ. ເພິ່ນຊ່ອຍມານີ້ກະ ເຮົາກະບໍ່ມີຫຍັງຊິຕອບແທນເພິ່ນດອກພີ່ນ້ອງ ມີແຕ່ວ່າເຮົາຈາກນີ້ຕໍ່ໄປ ເຮົາຊິຕັ້ງໃຈເປັນຄົນດີ ແລະກະດູແລຄອບຄົວໃຫ້ມີອະນາຄົດ ແລະໃຫ້ຢູ່ດີມີແຮງຕໍ່ໄປພີ່ນ້ອງເອີຍ. ເຮົາກະຊິຕັ້ງໃຈຫາຊົດຊ່ອຍຜູ້ຄົນທຸກຍາກຕໍ່ໄປ ໄປຖ່າຍອັບເດດຄົນລຳບາກໃຫ້ FC ເບິ່ງ ແລ້ວກະຜູ້ໃຈບຸນເພິ່ນເຫັນແລ້ວເພິ່ນກະຊ່ອຍມາ ເຮົາກະເປັນສະພານບຸນໃຫ້ເພິ່ນ. ເຮົານີ້ເປັນສະພານບຸນນີ້ກະບໍ່ແມ່ນໄດ້ວ່າເຮົາເອົານະ ຄ່ານັ້ນຄ່ານີ້ນະພີ່ນ້ອງເອີຍ. ເພິ່ນໃຊ້ໃຫ້ຊື້ຫຍັງ ເຮົາກະຊື້ຕາມທີ່ເພິ່ນໃຊ້ເດີພີ່ນ້ອງ. ພຽງແຕ່ວ່າ ບົດເພິ່ນເອົາໃຫ້ສ່ຳໃດ ເຮົາກະຈັ່ງເອົາສ່ຳນັ້ນ. ເພິ່ນວ່າໃຫ້ເອົາ 200,000 ເດີ 300,000 ເດີ 400,000 ເດີ ເຮົາຈັ່ງໄດ້ເອົາພີ່ນ້ອງ. ສົມມຸດວ່າເພິ່ນໃຫ້ຊື້ເບິດ ເຮົາກະໄດ້ຊື້ເບິດ. ເປັນຫຍັງເຮົາຈຶ່ງໄປ? ເພາະວ່າມັນເປັນງານເຮົາ ແລ້ວກະເຮົາກະໄດ້ບຸນນຳເພິ່ນຫັ້ນນາພີ່ນ້ອງ. ເຮົາກະໄດ້ຄລິບອີກ ງານເຮົາແບບນັ້ນຫັ້ນນາ. ເຂົ້າໃຈນຳກັນເນາະພີ່ນ້ອງ. ປະຫວັດກະຊ່ວງນີ້ຍັງບໍ່ໄດ້ຄ່ອຍໄປຖ່າຍຄລິບ ໄປອອກງານທາງໃດດອກ ລູກກະຍັງບໍ່ຄ່ອຍສະບາຍປານໃດພີ່ນ້ອງເອີຍເນາະ. ກະຈັກຊິວ່າຈັ່ງໃດແຫຼະ. ປະຫວັດນີ້ທີ່ອອກມາເວົ້ານີ້ກະບໍ່ໄດ້ມີເຈດຕະນາວ່າຢາກ ອອກມາອວດອ້າງວ່າມີຄົນຊ່ອຍຈັ່ງຊັ້ນຈັ່ງຊີ້ເດີ ອັນນີ້ນະພີ່ນ້ອງ ຢ່າເຂົ້າໃຈຜິດເດີເນາະ. ບ່າວບອດກໍແຄ່ອອກມາ ຢາກອອກມາຂໍສະແດງຄວາມຂອບຄຸນ ຂອບໃຈທີ່ຜູ້ໃຫຍ່ ທີ່ຜູ້ໃຈບຸນເພິ່ນຊ່ອຍເນາະ ບ່າວບອດໃນມື້ນັ້ນ ໃນຊ່ວງວິກິດ ເວົ້າງ່າຍໆຊະ. ກໍຄືທີ່ບ່າວບອດເວົ້າໄປລະ ລາຍຊື່ຜູ້ທີ່ຊ່ອຍບ່າວບອດເນາະ ກໍມີສ່ຳນັ້ນ ມື້ນັ້ນ ໃນມື້ອັນເຮົາໄປໂຮງໝໍນະເນາະ. ຈັ່ງໃດກໍໄດ້ ກໍຖືວ່າບ່າວບອດກໍລອດຕາຍໄປ ເວົ້າງ່າຍໆຊະ ຄັນດ້ວຍແຕ່ເຫື່ອແຮງຂອງບ່າວບອດເອງ ບໍ່ຢາກຄິດສະພາບພີ່ນ້ອງເອີຍ ຖ້າບໍ່ໄດ້ເງິນຜູ້ໃຈບຸນຊ່ອຍນີ້ ບ່າວບອດເງິນເດືອນອອກມາກໍຄືເວົ້າຫັ້ນລະ ເວົ້າຕົງໆ ກໍເອົາໄປຜ່ອນລົດເບິດ ຜ່ອນລົດຂາວບ່າວບອດນະ. ທີແລກກະໜ້າທີ່ການງານກະລາບລື່ນຢູ່ເນາະພີ່ນ້ອງ ກໍບໍ່ໄດ້ຄິດວ່າມັນຊິເຈັບຊິໂຊແບບນີ້ຫັ້ນນະ ແຕ່ພໍເຈີບັນຫາແລ້ວກະ ໂອ້ ໜັກເລີຍ ແລ້ວມາເຫັນອ້າຍໂຕເອງອີກກະແຮງໜັກ ມື້ນັ້ນບ່າວບອດຈົນໄຫ້ນຳອ້າຍ ມັນບໍ່ຈັກແນວເຮັດ ຢາກຊ່ອຍກະຊ່ອຍບໍ່ໄດ້ເດ້ພີ່ນ້ອງ. ຢາກເອົາເງິນໃຫ້ອ້າຍກໍບໍ່ມີເງິນໃຫ້ ບາດນີ້ເລີຍບໍ່ຈັກຄວາມຊິເຮັດໄດ໋ພີ່ນ້ອງເອີຍ ເລີຍກັດຟັນໂລນຊະ. ອັນຊິ ໂອ້ ຈັກຊິເວົ້າແນວໃດເນາະ ຫຼຽວເຫັນອ້າຍ ອ້າຍກໍບໍ່ມີເງິນຈັກກີບບາດນະ. ກໍພໍດີອ້າຍກໍມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຢູ່ພີ່ນ້ອງເອີຍ ຈັກເທົ່າໃດເຮົາກໍບໍ່ຮູ້ນຳ ເພິ່ນກໍຊິບໍ່ຫຼາຍດອກ ກໍອາດຊິບໍ່ຫຼາຍກໍບໍ່ໜ້ອຍນະພີ່ນ້ອງເອີຍ ແຕ່ວ່າມັນກະຍັງບໍ່ພຽງພໍກັບການໃຊ້ຈ່າຍສຳລັບຄົນບໍ່ມີຫັ້ນນະ ເພາະວ່າລາວຍັງໄປຢືມເອົາເງິນອີ່ປ້າແຕ້ວນະ 40,000 ສັ່ງວຽງນະໄປມື້ນັ້ນນະ ເງິນຕົວເອງມັນບໍ່ມີເດ້ ເພາະວ່າເງິນຂາຍຄວາຍສາມໂຕ ພັດໄປປົວນ້ອງຕອນກ່ອນໜ້ານີ້ນະ ຈັດງານສົບນ້ອງ ປົວນ້ອງນຳພີ່ນ້ອງ ຕອນນັ້ນນະ ເງິນຂາຍຄວາຍນະ ປົວແຮ່ ປິ່ນປົວນ້ອງ ຜູ້ນ້ອງເດ້ງນະ ຜູ້ເສຍໄປນະພີ່ນ້ອງ. ແລ້ວຜ່ານມາບໍ່ຮອດອາທິດ ພັດເຈີອ້າຍບາດນີ້ ມັນກໍເລີຍເຮັດໃຫ້ບໍ່ຈັກແນວຊິເວົ້າຊິວ່າ ສູ້ໄປບາດນີ້. ເບົາອີ່ຫຼີກະບໍ່ມີຄືກັນ ລາວກະ ແນວລາວກະຫາກະຂໍເອົາເງິນໄປຊື້ລົດຄືກັນ ອັນນັ້ນກະໄດ້ ກະເລີຍອັດຕະຄັດ. ເອົາ ພີ່ນ້ອງເອີຍ ຄລິບນີ້ບ່າວບອດຄືຊິເວົ້າຫຼາຍໂພດແລ້ວນະມາ ພີ່ນ້ອງເນາະ ບ່າວບອດກະຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ທຸກຄົນເນາະ ທີ່ຊ່ອຍເຫຼືອບ່າວບອດ ແລະກະຄອບຄົວບ່າວບອດເນາະ ຂໍໃຫ້ເພິ່ນຢູ່ດີມີແຮງ ລ່ຳລວຍ ລ່ຳລວຍ ອາຍຸໝັ້ນຂວັນຍືນເດີ ສາທຸ. ແລະກະຂໍຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາຄອມເມັນໃຫ້ກຳລັງໃຈ ແລະກະຄອຍຊົມກົດແຊໃຫ້ ເບິ່ງໂຄສະນາໃຫ້ ຂອບໃຈຫຼາຍໆເດີ. ອັນນີ້ກໍໄດ້ເນາະ ເຖິງເພິ່ນບໍ່ຊ່ອຍເງິນ ແຕ່ກໍເພິ່ນຊ່ອຍຄອມເມັນ ແລະກໍເບິ່ງໃຫ້ ບ່າວບອດກໍພໍໄດ້ມີລາຍໄດ້ເລັກໆນ້ອຍໆເຂົ້າມາ. ສາທຸ ຂອບໃຈ ຂອບໃຈ ຂອບໃຈເພິ່ນ ຂອບຄຸນຫຼາຍໆທີ່ຊ່ອຍເນາະ. ບ່າວບອດກະຕ້ອງຂໍອະໄພນຳເລື່ອງທີ່ວ່າໃຫ້ພອນ ແລະກະຂອບຄຸນຄົນນີ້ອາດຊິບໍ່ເກັ່ງປານໃດ ແຕ່ວ່າບ່າວບອດກະຢາກບອກໃຫ້ຮູ້ວ່າມັນເປັນສະໄຕ ຫຼືວ່າບຸກຄະລິກຂອງບ່າວບອດແນວນີ້ ພີ່ນ້ອງເອີຍ ຈັກຊິປ່ຽນແປງແບບໃດ ເຮົາກະບໍ່ຈັກວິທີການເນາະ. ເອົ້າ ແມ່ ແມ່ກິນເຂົ້າເດ້. ກິນເຂົ້າເດີ ຂ້ອຍແກງໜໍ່ໄມ້ແລ້ວ. ເອົ້າ ແມ່ແກງໜໍ່ໄມ້ແລ້ວ ພໍດີພີ່ນ້ອງ ປະໄປກິນເຂົ້ານຳກັນກ່ອນ. ໂອ້ ແມ່ໃສ່ຫຼາຍເລີຍນ້ຳຕານນະ ກັບແກງໜໍ່ໄມ້ວ່າຊັ້ນ. ຢ່າເຮັດ ແມ່ໃສ່ຫຼາຍແລ້ວນ້ຳຕານນະ. ທີ່ໃດ? ມາເດີ ແກງໜໍ່ໄມ້. ຫັ້ນກ່ອນ ບາຍລະ. ໂອ້ ອ້າຍໃສ່ນ້ຳຕານລະແຍງ ຢ້ານພໍ່ບໍ່ມັກແບບໃສ່ນ້ຳຕານ. ແກງໜໍ່ໄມ້. ເອົາຊິເອົາມາຈ້ຳ. ເອີ ເອົາມາຈ້ຳລູກ ບໍ່ໃສ່ກະຢ່າ ມັນຫຼາຍລະ ໄມ່ໃສ່ຫຼາຍ. ແກງໜໍ່ໄມ້ຝົນຕົກລິນ ແຊບບໍ່ເຖົ້າ? ຮະ ແລ້ວອ່ອນຄັກເດ້. ກີ້ໄດ້ຊະ ໃສ່ນ້ຳຕານຕິລູກ. ພໍລູກ. ແມວໄດ້ຊະ ກິນຫຍັງອັນນີ້? ກິນເຂົ້າ. ມາພໍ່ເພິ່ນກະໂຕ້ງ ມັນຊິເປື້ອນນ້ຳຕານ ລົງໄປຈັບນຳກ້ອງມັນ. ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບສ່ຳນີ້ລະ ຊິກິນເຂົ້າກ່ອນເດີ. ບັດນີ້ມາກິນແກງໜໍ່ໄມ້ນຳກັນເດີ. ຈົບຄລິບ ມາເດີ ແຊບ ກຳລັງຮ້ອນ ອ້າຍຕວດດູ. ຈົບຄລິບຢູ່ໃນແກງໜໍ່ໄມ້ ສີມືເມຍ ພີ່ນ້ອງເອີຍ. ສະບາຍດີເດີ.